ບ່າຍຂອງວັນທີ 5 ມີນາ ປີ 2025 ນີ້, ທ່ານປະລິນຍາເອກ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ພົບປະໂອ້ລົມຕໍ່ພະນັກງານຫຼັກແຫຼ່ງຂອງທະນາຄານແຫ່ງ ສປປ ລາວ ທີ່ສະຖາບັນການທະນາຄານ ໂດຍການເຂົ້າຮ່ວມຂອງທ່ານນາງ ວັດທະນາ ດາລາລອຍ ຮັກສາການຜູ້ວ່າການທະນາຄານແຫ່ງ ສປປ ລາວ, ມີບັນດາຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ຫົວໜ້າກົມ, ຮອງກົມ, ພະນັກງານທະນາຄານແຫ່ງ ສປປ ລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ອະລຸນ ບຸນຍົງ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ ໄດ້ລາຍງານການເຄື່ອນໄຫວນຳພາຊີ້ນຳຂອງຄະນະບໍລິຫານງານພັກ, ເຊິ່ງໄລຍະຜ່ານມາ ທະນາຄານແຫ່ງ ສປປ ລາວ ໄດ້ເອົາໃຈໃສ່ປະເມີນຕີລາຄາຄຸນນະພາບການຈັດຕັ້ງພັກ ແລະ ສະມາຊິກພັກ ເພື່ອເປັນພື້ນຖານຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຕິດຕາມຊຸກຍູ້ການກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນ ຢູ່ອົງຄະນະພັກທະນາຄານແຫ່ງ ສປປ ລາວ ໃຫ້ຖືກຕ້ອງສອດຄ່ອງກັບລະບຽບຫຼັກການ, ສືບຕໍ່ຕິດຕາມກວດກາການເຄື່ອນໄຫວຂອງບັນດາກົມ, ທຽບເທົ່າກົມ ແລະ ສາຂາທະນາຄານແຫ່ງ ສປປ ລາວ ປະຈຳພາກຢ່າງເປັນປົກກະຕິ, ເຂົ້າຮ່ວມສັງເກດການພິມຈຳໜ່າຍທະນະບັດອອກສູ່ຂອດຈໍລະຈອນ, ການເຄື່ອນຍ້າຍວັດຖຸພິເສດ ແລະ ການທຳລາຍທະນະບັດເສື່ອມຄຸນນະພາບເປັນແຕ່ລະໄລຍະ, ຕິດຕາມກວດກາບົດສະຫຼຸບເອກະສານລາຍງານທາງການເງິນ ແລະ ການບໍລິຫານທຶນເປັນປົກກະຕິ, ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ກໍໄດ້ສືບຕໍ່ຕິດຕາມບັນດາປາກົດການຫຍໍ້ທໍ້ຢູ່ບັນດາກົມທຽບເທົ່າ ແລະ ທະນາຄານທຸລະກິດລັດ, ສືບຕໍ່ຊຸກຍູ້ ແລະ ເຜີຍແຜ່ການຈັດຕັ້ງປະຕິບັດວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຢູ່ກົມກອງທຽບເທົ່າ, ຄົ້ນຄວ້າຄຳຮ້ອງຄຳສະເໜີຕ່າງໆ ທີ່ຕິດພັນກັບຂະແໜງທະນາຄານ ແລະ ຈັດຕັ້ງປະຕິບັດການແຈ້ງຊັບສິນ ແລະ ລາຍຮັບຂອງພະນັກງານຢ່າງເປັນປົກກະຕິ. ດ້ານການນຳພາຈັດຕັ້ງປະຕິບັດວຽກງານວິຊາສະເພາະ, ສູ້ຊົນໃຫ້ອັດຕາເງິນເຟີ້ຢູ່ໃນລະດັບໜຶ່ງຕົວເລກ, ປະລິມານເງິນ M2, ຄຸ້ມຄອງອັດຕາແລກປ່ຽນເໜັງຕີງຢູ່ໃນລະດັບບໍ່ສ້າງແຮງກົດດັນຕໍ່ອັດຕາເງິນເຟີ້, ລະດັບຄັງສຳຮອງເງິນຕາຕ່າງປະເທດໃຫ້ສາມາດກຸ້ມການນຳເຂົ້າໄດ້ 5 ເດືອນ, ຄວບຄຸມອັດຕາສ່ວນໜີ້ບໍ່ເກີດດອກອອກຜົນ, ຄຸ້ມຄອງລາຍຮັບຈາກການສົ່ງອອກຜ່ານລະບົບທະນາຄານ, ຄົ້ນຄວ້າປັບປຸງອັດຕາເງິນແຮຝາກບັງຄັບ, ການດັດປັບອັດຕາດອກເບ້ຍພື້ນຖານທະນາຄານແຫ່ງ ສປປ ລາວ ໃຫ້ແທດເໝາະ ໂດຍການສືບຕໍ່ຈຳໜ່າຍພັນທະບັດທະນາຄານແຫ່ງ ສປປ ລາວ ແລະ ເງິນຝາກປະຈຳທະນາຄານແຫ່ງ ສປປ ລາວ ໄລຍະ 3 ເດືອນ ແລະ 6 ເດືອນ. ພາຍຫຼັງທີ່ໄດ້ຮັບຟັງການລາຍງານແລ້ວ, ທ່ານປະລິນຍາເອກ ຄຳພັນ ພົມມະທັດ ກໍໄດ້ໃຫ້ກຽດໂອ້ລົມຕໍ່ພະນັກງານຫຼັກແຫຼ່ງຂອງທະນາຄານແຫ່ງ ສປປ ລາວ, ເຊິ່ງທ່ານໄດ້ກ່າວວ່າ ທະນາຄານແຫ່ງ ສປປ ລາວ ເປັນທະນາຄານຂອງລັດ ພາຍໃຕ້ການນຳພາຊີ້ນຳຂອງພັກ, ມີຄວາມຮັບຜິດຊອບຕໍ່ພັກ, ຮັບຜິດຊອບຕໍ່ລັດ, ພະນັກງານຂອງໜ່ວຍງານຕ່າງໆ ຕ້ອງມີປະຊາທິປະໄຕລວມສູນ, ຕ້ານພະຍາດອາດຍາສິດ, ຕ້ອງໂປ່ງໃສ, ຕ້ອງຊື່ສັດບໍລິສຸດ, ຕ້ອງສ້າງກຳລັງແຮງສັງລວມ ເພື່ອເຮັດໃຫ້ລະບົບທະນາຄານມີຄວາມເຂັ້ມແຂງ. ພ້ອມນັ້ນ, ຕ້ອງເຮັດທຸລະກິດການເງິນແບບມືອາຊີບ, ມີຫຼັກວິທະຍາສາດ ແລະ ມີຫຼັກວິຊາການຢ່າງແທ້ຈິງ, ເພື່ອໃຫ້ທັນກັບສະພາບຄວາມເປັນຈິງ ແລະ ເຫດການທີ່ປ່ຽນແປງຢູ່ຕະຫຼອດເວລາ. ຕ້ອງເຂັ້ມງວດໃນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ໃນຖານະເປັນຜູ້ຄຸ້ມຄອງມະຫາພາກດ້ານການເງິນ, ເອົາໃຈໃສ່ປະຕິບັດບັນດາມາດຕະການໃນການຊຸກຍູ້ການເຕີບໂຕຂອງເສດຖະກິດທີ່ລັດຖະບານໄດ້ວາງອອກ, ໂດຍສະເພາະມາດຕະການທີ່ພົວພັນໂດຍກົງກັບການຮັກສາສະຖຽນລະພາບເງິນຕາແຫ່ງຊາດໃຫ້ໝັ້ນທ່ຽງ, ສະກັດກັ້ນໄພເງິນເຟີ້, ປັບປຸງນະໂຍບາຍເງິນຕາ, ຄວບຄຸມປະລິມານເງິນ M2 ໃຫ້ຢູ່ໃນກອບທີ່ກຳນົດໄວ້ ແລະ ວຽກອື່ນໆ, ເພີ່ມທະວີການຄຸ້ມຄອງເງິນຕາຕ່າງປະເທດໃຫ້ຮັດກຸມ ແລະ ເຄື່ອນໄຫວຢູ່ພາຍໃຕ້ລະດັບກົດໝາຍຢ່າງເຂັ້ມງວດ, ເອົາໃຈໃສ່ຄວບຄຸມອັດຕາແລກປ່ຽນໃຫ້ມີຄວາມສະຫງົບ ແລະ ເໜັງຕີງຕາມຂອບເຂດທີ່ກຳນົດໄວ້, ໂດຍໃຫ້ມີການຄົ້ນຄວ້າ, ວິເຄາະ, ວິໄຈ ແລະ ມີກົນໄກການກຳນົດອັດຕາແລກປ່ຽນຢ່າງລະອຽດຈະແຈ້ງ. ພ້ອມນັ້ນ, ຕ້ອງມີມາດຕະການຄຸ້ມຄອງເປັນລະບົບ, ມີການຕິດຕາມກວດກາຢ່າງເປັນປົກກະຕິຕໍ່ການເຄື່ອນໄຫວທຸລະກິດຂອງບັນດາຮ້ານແລກປ່ຽນເງິນຕາຢ່າງເຂັ້ມງວດ, ເ ອົາໃຈໃສ່ຄຸ້ມຄອງອັດຕາສ່ວນຕ່າງຂອງອັດຕາດອກເບ້ຍເງິນຝາກ ແລະ ເງິນກູ້ໃຫ້ແທດເໝາະກັບສະພາບຕົວຈິງຂອງຕະຫຼາດ. ຕ້ອງຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ, ບໍ່ໃຫ້ເກີດມີບັນຫາການຂາດສະພາບຄ່ອງ, ຂາດຄວາມເຊື່ອຖືຂອງສັງຄົມ, ມີການຕິດຕາມກວດກາການເຄື່ອນໄຫວຂອງຫົວໜ່ວຍທຸລະກິດທີ່ໄປເຄື່ອນໄຫວບໍ່ຖືກຕ້ອງຕາມລະບຽບກົດໝາຍ. ຖ້າເກີດມີໜໍ່ແໜງ, ຕ້ອງດຳເນີນການແກ້ໄຂແຕ່ຫົວທີ. ຕໍ່ກັບການກະກຽມຄວາມພ້ອມຮອບດ້ານໃນການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ຢູ່ອົງຄະນະພັກທະນາຄານແຫ່ງ ສປປ ລາວ, ໃຫ້ຄະນະພັກທຸກຂັ້ນ ຈົ່ງເຊີດຊູຄວາມຮັບຜິດຊອບ, ສຸມໃສ່ກະກຽມ ແລະ ດຳເນີນກອງປະຊຸມໃຫຍ່ຂັ້ນຂອງຕົນໃຫ້ສຳເລັດຕາມແຜນການທີ່ກຳນົດໄວ້, ທັງຮັບປະກັນຄຸນນະພາບຮອບດ້ານ ແລະ ສອດຄ່ອງຕາມນິຕິກຳທີ່ຂັ້ນເທິງກຳນົດ, ໂດຍສະເພາະແມ່ນດ້ານເນື້ອໃນຕ່າງໆ ໃຫ້ສອດຄ່ອງກັບຄວາມເປັນຈິງ. ສຳລັບວຽກງານກວດກາ ຕ້ອງມີຄວາມຮັບຜິດຊອບອັນແທ້ຈິງ ແລະ ຄົບຖ້ວນຂອງຄະນະພັກ, ຕ້ອງສະແດງແຈ້ງໃນດ້ານຕ່າງໆ ຄື ໜຶ່ງ, ມີສະຕິເຄົາລົບ ແລະ ປະຕິບັດເຂັ້ມງວດຕໍ່ກົດລະບຽບພັກ, ກົດໝາຍ ແລະ ລະບຽບການຕ່າງໆຂອງລັດ, ເພື່ອສ້າງສັດທາ, ຄວາມເຊື່ອໝັ້ນ ແລະ ກະຕຸ້ນຄວາມກ້າຫານຮັບຜິດຊອບຂອງເຈົ້າໜ້າທີ່ທີ່ກວດກາໃນການປະຕິບັດໜ້າທີ່. ສອງ, ເປັນເຈົ້າການໃນການຕິດຕາມສະພາບການຈັດຕັ້ງເຄື່ອນໄຫວຂອງການຈັດຕັ້ງ ແລະ ຜູ້ທີ່ຖືກມອບໝາຍ, ໂດຍສະເພາະຕໍ່ຜົນໄດ້ຮັບຕົວຈິງຂອງການເຄື່ອນໄຫວປະຕິບັດບັນດາເປົ້າໝາຍທີ່ວາງອອກ ແລະ ກຳຫາງສຽງກໍຄືປາກົດການບໍ່ປົກກະຕິໃນການປະຕິບັດໜ້າທີ່ຂອງພະນັກງານ. ສາມ, ເອົາໃຈໃສ່ນຳເອົາບັນຫາທີ່ເກີດຂຶ້ນຕົວຈິງ, ໂດຍສະເພາະປາກົດການລະເມີດລະບຽບກົດໝາຍ ມາປຶກສາຫາລື ແລະ ຊີ້ນຳແກ້ໄຂຢ່າງທັນການ. ສີ່, ເປັນເຈົ້າການປະສານງານກັບຂັ້ນເທິງ ຫຼື ອົງການທີ່ກ່ຽວຂ້ອງ ເພື່ອດຳເນີນການກວດກາ ແລະ ແກ້ໄຂຜົນການກວດກາຢ່າງເດັດຂາດເຂັ້ມງວດ. ຫ້າ, ເອົາໃຈໃສ່ນຳພາຊີ້ນຳປັບປຸງກົງຈັກການຈັດຕັ້ງ, ປະກອບພະນັກງານ, ປົກປ້ອງການເຄື່ອນໄຫວປະຕິບັດໜ້າທີ່ຂອງພະນັກງານກວດກາ, ສ້າງເງື່ອນໄຂເອື້ອອຳນວຍແກ່ອົງການທີ່ເຮັດໜ້າທີ່ກວດກາພາກລັດ.